ມາ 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 ພີ່ນ້ອງ, ມື້ນີ້ກໍມີໂອກາດດີໄດ້ມາຢ້ຽມມາຢາມຄະລືຫາດຂອງອ້າຍເພັດ ວຽງໄຊ ພ້ອມກັບທ່ານສົມນຶກເພິ່ນ ມາປຶກສາຫາລືກ່ຽວກັບທຸລະກິດລົດຕູ້ມີໄຟສົ່ງຖ້ຽວສຸດທ້າຍ. ທາງວິທິສັກນີ້ກໍບໍ່ວ່າແລ້ວ ຍ່າງເຂົ້າມາເຮືອນຄົວເລີຍນີ້ ເພື່ອຫາຂອງແກ້ມ. ສຳລັບຂອງແກ້ມມື້ນີ້ກໍແມ່ນເປັນໄກ່ໂຕ 500,000 ພຸ້ນໃດ໋ ທາງອ້າຍເພັດ ວຽງໄຊເພິ່ນຈັດສັນໃຫ້ນີ້. ທາງທີມງານ ທາງວິທິສັກກໍບໍ່ວ່າແລ້ວ ຍ້າຍຫ້າງເຂົ້າຄົວເລີຍ ເຮັດອົບໄກ່ ເປັນຂອງແກ້ມລະດັບອັນພຣີມຽມ. ເລື່ອງການແຕ່ງຢູ່ຄົວກິນນີ້ກໍມອບໃຫ້ທາງວິທິສັກເລີຍ ເປັນເຊຟມືໂປ. ແຕ່ວ່າໄປກັບເພິ່ນນີ້ກໍພໍອຸ່ນ ແຕ່ວ່າເລື່ອງແຕ່ງກິນແຕ່ງຢາກນີ້ກໍແມ່ນສຸດຍອດ. ທາງມື້ນີ້ກໍແມ່ນທາງລັດເຄື່ອງສຽງໄດ້ຕິດຕັ້ງຮຽບຮ້ອຍແລ້ວ. ທາງທ່ານສົມນຶກກັບອ້າຍເພັດ ວຽງໄຊ ເພິ່ນກໍປຶກສາຫາລືກັນເລື່ອງທຸລະກິດສ່ວນຕົວ ບອກບໍ່ໄດ້ ເພາະວ່າທຸລະກິດສ່ວນຕົວນີ້ກໍ ສ່ວນນີ້ກໍແມ່ນເຖົ້າແກ່ເຫຼົ້າຂາວສາມນາງຢູ່ບ້ານນາໂພ ປຶກສາຫາລືກັນກ່ຽວກັບທຸລະກິດ ກິນໄປນຳແກ້ມໄປນຳ. ທາງທ່ານວິທິສັກນີ້ເພິ່ນກໍໂອ້ລົມ ຍິງເຫຼົ້າຂາວແບບເບົາໆ ແກ້ມໄປນຳ ໂອ້ລົມກັນໄປນຳເລື່ອງທຸລະກິດຂອງແຕ່ລະທ່ານ. ກໍມີໂອກາດດີໄດ້ມາຢ້ຽມມາຢາມເຮືອນອ້າຍເພັດ ວຽງໄຊເພິ່ນມື້ນີ້ ເພິ່ນກໍຕ້ອນຮັບ.